ຕອນນີ້ກຳລັງເທຣາພິເສກພີ່ນ້ອງ ສາມຮູບດ້ວຍກັນເລີຍເດີພີ່ນ້ອງເດີ ພໍ່ແມ່ຄູບາອາຈານ ທາງນີ້ກຳລັງເປັນ ສົ່ງ ເມື່ອສົ່ງພະສົງແລ້ວກໍເລີຍໄດ້ໃຫ້ໄທບ້ານເຈົ້າພາບທັງຫຼາຍ ມາ ຂໍໃຫ້ບຸນມາກລົ້ນສິດທິເດດວິຊາ ນາໂທເຖິງຍອດຍາງດວງແກ້ວ ປະສິດປະສາດພ້ອມໃນນະຄອນກຸງໄທ ອາເສໄຊເຂດຄວນ ໂອ້ຍ ທົ່ວແດນ ກຸງໄທນ້ອຍໃຫ້ໄດ້ເພິ່ງບາລະມີ ຍິງຊາຍໃນສົມພູໄດ້ກາບທູນຄຳໄຫວ້ ໃຫ້ທານເກີດໄດ້ ໂອ້ຍ ນາງກະມາ ອັນນັ້ນເປັນເຈົ້າພາບນຳເພິ່ນນີ້ເນາະ ລືມໄປ ດີໃຈ ດີໃຈ ພະວັງ ໄຊຍະມັງຄະລາ ຈົ່ງເປັນໄຊຍະມະຫາມົງຄຸນອັນແວນຍິ່ງ ທວນທຸກສິ່ງບໍລະພອນ ຈົ່ງໄດ້ມີແກ່ກັນຫາສາລີ ນາງມາທີ ແລະ ມະຫາເວດສັນດອນ ພ້ອມດ້ວຍເຖົ້າແກ່ ພໍ່ແມ່ ແລະ ລູກຕາທຸກຜູ້ທຸກຄົນນັ້ນແດ່ບໍ່ຂາດເທີນ ສາທຸ ພ້ອມດຽວກັນນີ້ກະໃນນາມວັດລາວກໍຂໍສະແດງຄວາມຂອບອົກຂອບໃຈ ກ່ອນຊິໄປມັດແຂນນັ້ນກໍຂໍໃຫ້ມັນມັດແຂນໃຫ້ພາມມັນໄດ້ສອງ ໂອ້ຍ ບໍ່ມີນ້ຳ ບໍ່ມີຈອກປອມຢູ່ ບໍ່ມີຈອກຢາງຢູ່ນີ້ໄດ້ບໍ່? ບໍ່ສັ້ນບໍ່ຍາວ ເພາະຈັ່ງໄລຍະທາງມັນຂຶ້ນມາ ເພິ່ນຊິມາໄລ່ໜີ ທຸກປີກໍຕ້ອງເປັນຈັ່ງຊີ້ ເວທີລາວກັບສະອອນແຊບກັບເພັດສະໝອນທີວີ ເບິ່ງຄົນລຽນແຖວກັນຖ້າພີ່ນ້ອງ ຂອບໃຈນຳບັນດາພໍ່ແມ່ ພຸ້ນ ເປັນແນວໃດ ຕັ້ງກ້ອງນຳເພິ່ນບໍ່? ເຮັງໆ ເຮັງໆ ໄດ້ພາຖ້າ ອັນນີ້ຂໍຂອບອົກຂອບໃຈເນາະ ຜູ້ສົມບົດນາມ ພະຍາສີຊົນໄຊນະ ຜູ້ເປັນພໍ່ ເອົາ ພີ່ນ້ອງອະນຸໂມທະນາສາທຸນຳກັນເດີ ກັບຄືນມາ ໃຫ້ທຸກໃຫ້ໂສກໃຫ້ລົງໄປ ຂອງຂ້າບຸນຄຳນຳສູ່ຜູ້ຂ້າ ປົກຄອງ ກິນບໍ່ໝົດຈົກ ພະເວນເປັນກະສັດ ຄັນຊິເວົ້າຢູ່ເມືອງ ສະໄໝແຕ່ກີ້ ພະຍາສີຊົນໄຊນີ້ກໍເປັນພໍ່ກໍເປັນກະສັດ ນອກຈາກເພິ່ນເຖົ້າແລ້ວ ໝາຍຄວາມວ່າເພິ່ນກໍໄດ້ຄິດຜິດວ່າໄລ່ລູກອອກຈາກບ້ານໄປແລ້ວ ໃຫ້ລູກກັບຄືນມາປົກຄອງພໍ່ແມ່ພີ່ນ້ອງ. ອັນນີ້ກໍຂໍໃຫ້ພູມໃຈເອົາໄວ້ທີ່ວ່າທີ່ໄດ້ຖືກເປັນພະເວດ ໝາຍຄວາມວ່າບໍ່ແມ່ນວ່ານັ້ນ ແປວ່າເປັນກະສັດທີ່ວ່າດີໆນະ ນາງມາທີຄືກັນ ທັງລູກທັງຫຍັງ ແລ້ວກໍ ອ້າວ ຄືດຽວເທລາພິເສດອາຈານນຳ ບຸນວາສະໜາເຮົາກໍບໍ່ໄດ້ເປັນ ອາຈານຄືບໍ່ເຂົ້າໄປ ເຂົາກໍສະເໜີໄປເພິ່ນວ່າ ໂອ້ ອາຈານບໍ່ໄດ້ໄປ ບໍ່ສາມາດ ຄືດຽວເທລາພິເສດອາຈານ ອີເວັນສົມມຸດນາມວ່າຂ້ານ້ອຍ ບໍ່ແມ່ນບໍ່? ເພາະວ່າຂ້ານ້ອຍຍັງບໍ່ທັນໄດ້ ສະນັ້ນຈຶ່ງວ່າເຮົາຈຶ່ງເອົາພະເວດ ຫຼືວ່າພໍ່ພະເວດ ພະພໍ່ພອຍ ສຸສິສະຫວັດ ມີຄຸນສົມບັດດີວ່າຊັ້ນ ອາຈານສິດທິ ຄຳຈັນ ອັນນີ້ກໍຂໍ ໂອ້ ຂໍໃຫ້ ສາມຮູບເດີ ສາທຸເດີ ພະອາຈານບຸນອ້ວນ ສີ່ຮູບດ້ວຍກັນ ເຮົານີ້ແຫຼະ ສືບຕໍ່ ໜຶ່ງ ສອງ ສາມ ສີ່ ຫ້າ ຮູບດ້ວຍກັນພີ່ນ້ອງ ນຳເອົາຮີດຄອງປະເພນີອັນດີງາມໃຫ້ລູກຫຼານເຮົາຕໍ່ໄປ ຂໍຂອບໃຈເນາະ. ເອົາ ພີ່ນ້ອງ ກົດຕິດຕາມມາທາງຢູທູບສະອອນແຊບເດີພີ່ນ້ອງເດີ ເບິ່ງລາຍການທຳບຸນທຳມະທຳໂມດ້ວຍກັນ ທີ່ຄະນະອຸປະຖຳວັດ ທີ່ສົ່ງແລ້ວບໍ່? ພຸ້ນ ພຸ້ນ